ສິດໂນລາ ຈາກບ້ານແຟນ ຂຶ້ນມາເປັນຜູ້ທຳອິດໃນການຕອບຄຳຖາມ. ຖືວ່າເຊີນໃຫ້ທາງນາງສາວໄປຈົກເອົາຄຳຖາມ. ຖືວ່າໄດ້ຄຳຖາມທີສາມ. ເຊິ່ງຄຳຖາມທີສາມມີຢູ່ວ່າ ຕາມວັດທະນະທຳ ແລະ ຮີດຄອງປະເພນີຂອງລາວເຮົາແລ້ວ, ນ້ອງຄິດວ່າແມ່ຍິງຄວນນຸ່ງຖືແນວໃດ? ຢ້ຳ, ຕາມວັດທະນະທຳ ແລະ ຮີດຄອງປະເພນີລາວເຮົາ, ນ້ອງຄິດວ່າແມ່ຍິງລາວຄວນນຸ່ງຖືແນວໃດ? ສົມໝາຍເລີຍ ຍົງມາແຕ່ແຮມອີໂລດ ຈຸມກົນ ຈື່ແຮມບໍ່ຈື່ ມະນີລາ ສິດໂນລາດ ອາຍຸແຮມເບືອນ 15 ປີ ແຮມຢາດະກຸງອົມແບນ ແຮມຮຽນດາໂຮງຮຽນ ມສ ບ້ານໝໍ ຕະກີ້ແຮມຈະຕອບຄຳຖາມ ເຊິ່ງແຮມເບືອນຄຳຖາມທີສາມ. ຕາມວັດທະນະທຳ ແລະ ຮີດຄອງປະເພນີລາວເຮົາແລ້ວ, ນ້ອງຄິດວ່າແມ່ຍິງລາວຄວນນຸ່ງຖືແນວໃດ? ວັດທະນະທຳ ຮີດຄອງປະເພນີລາວເຮົາ. ອີກູ ຈຸມຸອີຕ້ອງນຸ່ງຊຸດ ຕ້ອງໂກະແຕບ ວັນກົນ ແກວ່ງຊຶງແກວ່ງ. ຂໍຂອບພະຍາມເອີ້ນ ຍົງມາແຕ່ແຮມອີໂລດ ຈຸມກົນ. ຂໍສຽງຕົບມືດັງໆໃຫ້ກັບນ້ອງມະນີລາ ຈາກບ້ານແຟນ ຖືວ່າໄດ້ຄຳຖາມທີສາມ ຖືວ່າການຕອບຄຳຖາມກໍຖືວ່າໄດ້ດີພໍສົມຄວນເນາະ. ທາງຄະນະກຳມະການເຮົາຈະມີການຕັດສິນອີກຄັ້ງໃໝ່. ມາຕໍ່ຜູ້ທີສອງ ຜູ້ທີສອງ ນ້ອງນາງສາວ ມອນຄຳ ສີວິໄລ ຈາກ ມສ ແຂວງ ເຊີນຂຶ້ນມາຈົກເອົາຄຳຖາມ. ແລະ ຄຳຖາມທີ່ນາງໄດ້ກະແມ່ນຄຳຖາມທີສອງ. ຄຳຖາມມີຢູ່ວ່າ ຖ້ານ້ອງໄດ້ເປັນນາງສາວເຜົ່າກຶມມຸໃນຄັ້ງນີ້, ນ້ອງຈະເຜີຍແຜ່ ແລະ ເສີມຂະຫຍາຍຫຍັງແດ່ເພື່ອສັງຄົມ ກໍຄືຊາວແຂວງອຸດົມໄຊ? ຢ້ຳ, ຖ້ານ້ອງໄດ້ເປັນນາງສາວງາມຊົນເຜົ່າກຶມມຸໃນຄັ້ງນີ້, ນ້ອງຈະເຜີຍແຜ່ ແລະ ເສີມຂະຫຍາຍຫຍັງແດ່ເພື່ອສັງຄົມ ກໍຄືຊາວອຸດົມໄຊ? ຂໍກະລະຢ້ຽມສຳລັບຄຳຖາມ. ແຮມຂໍຕອບ. ຖ້າອັນແຮມເບືອນລາງເຊັງກໍນຶມກຶມມຸ ນຶມ 2020 ກີ້ ແຮມຈະອັນວັດທະນະທຳ ຮີດຄອງ ຊຶງເລິບປອມ ເຜີຍແຜ່ຊາວໜຸ່ມ ໄວໜຸ່ມ ຍົງມາຕະແຮມໜຶ່ງ ແລະ ຮັກສາ ອູນຕໍ່ຢອກ ຂໍລະຢ້ຽມ. ເຈົ້າ, ນັ້ນກໍຄືຄຳຕອບຂອງໝາຍເລກ 7 ນາງ ໝອນຄຳ ສີວິໄລ ຈາກ ມສ ແຂວງນະ, ຖືວ່າໄດ້ຄຳຖາມທີສອງ. ຕໍ່ໄປຂໍຮຽນເຊີນນ້ອງນາງສາວ ໃຈເພັດ ໄຊນະຄອນ ຈາກພະແນກການເງິນແຂວງ ຂຶ້ນຈົກຄຳຖາມຕໍ່ໄປ. ແລະ ນາງກໍໄດ້ຄຳຖາມທີສອງອີກຄືກັນ. ຄຳຖາມມີວ່າ ຖ້ານ້ອງໄດ້ເປັນສາວງາມຊົນເຜົ່າກຶມມຸໃນຄັ້ງນີ້, ນ້ອງຈະເຜີຍແຜ່ ແລະ ສົ່ງເສີມຫຍັງແດ່ເພື່ອສັງຄົມ ກໍຄືຊາວອຸດົມໄຊ? ຢ້ຳ, ຖ້ານ້ອງໄດ້ເປັນ ປັນສາວງາມຊົນເຜົ່າກຶມມຸໃນຄັ້ງນີ້ ນ້ອງຈະເຜີຍແຜ່ ແລະ ເສີມຂະຫຍາຍຫຍັງແດ່ເພື່ອສັງຄົມ ກໍຄືແຂວງອຸດົມໄຊ? ຂໍຂອບພະເຍືອມສຳລັບຄຳຖາມ. ແຮມຈື່ນາງ ໃຈເພັດ ໄຊນະຄອນ ມາຈາກພະແນກການເງິນ. ຖ້ານ້ອງໄດ້ເປັນສາວງາມຊົນເຜົ່າກຶມມຸໃນຄັ້ງນີ້ ນ້ອງຈະເຜີຍແຜ່ ແລະ ເສີມຂະຫຍາຍຫຍັງແດ່ເພື່ອສັງຄົມ ກໍຄືແຂວງອຸດົມໄຊ? ຖ້ານ້ອງ ຄັນແຮມເບືອນເມືອຝຣັ່ງເສດ ໜຶ່ມ 2020 ແຮມຈະຂໍເຜີຍແຜ່ຮີດຄອງກຶມມຸອີ ໄວໜຸ່ມ ສາວໜຸ່ມ ຍົງມະ ຍົງຕາຍ ແຮມ ເຈະ ກ່ອນ ຕໍ່ໆ ເຍາະ. ຂໍຂອບໃຈ. ເຈົ້າ ນັ້ນກໍຄືຄຳຖາມຈາກນ້ອງນາງສາວ ໃຈເພັດ ໄຊນະຄອນ ຖືວ່າໄດ້ຕອບຄຳຖາມ ຖືວ່າຈົບໄດ້ຄຳຖາມທີສອງເຊັ່ນກັນເນາະ. ສືບຕໍ່ຜູ້ຕໍ່ໄປ ນາງສາວ ປານີ ມໍລະມິຫິນ ຈາກໂຮງຮຽນສາທາລະນະສຸກ ຂຶ້ນຈົກເອົາຄຳຖາມ. ຄຳຖາມ ສະບາຍເດີ ຕາແຮມ. ຄຳຖາມທີສີ່ມີວ່າ ຖ້າຢາກພັດທະນາລະດັບການສຶກສາຂອງແມ່ຍິງຊົນເຜົ່າກຶມມຸໃຫ້ມີຄວາມກ້າວໜ້າທຽບເທົ່າກັບບັນດາເຜົ່າອື່ນໆ, ນ້ອງຄິດວ່າຄວນເຮັດແນວໃດ? ຢ້ຳ, ຖ້າຢາກພັດທະນາລະດັບການສຶກສາຂອງແມ່ຍິງຊົນເຜົ່າກຶມມຸໃຫ້ມີຄວາມກ້າວໜ້າທຽບເທົ່າກັບບັນດາເຜົ່າອື່ນໆ, ນ້ອງຄິດວ່າຄວນເຮັດແນວໃດ? ສະບາຍເລີ ຍົງມາແຕ່ແຮມ ໂລດຍຸງກົນ ແຮມເມີຊື່ ປານີ ມໍມະນີຫີນ ຢາດາກຸງບ້ານແຟນ ໂຮງຮຽນມາຕາ ຍອດດາວໂຮງຮຽນສາທາລະນະສຸກ ສະລົງຍາປະກວດ. ອີກຄັ້ງໜຶ່ງເນາະ ສຳລັບຄຳຖາມ ຖ້າຢາກພັດທະນາລະດັບການສຶກສາຂອງຊົນ ຂໍອະໄພ ຂອງແມ່ຍິງເຜົ່າກຶມມຸໃຫ້ມີຄວາມກ້າວໜ້າທຽບເທົ່າກັບບັນດາເຜົ່າອື່ນໆ, ນ້ອງຄິດວ່າຄວນເຮັດແນວໃດ? ທຳອິດ ຈີແຍງດາລໍອີການຮຽນອັນເບືອນ ຈີແຍງດາ ແຍງອັນລໍອີເປັນຕົວຢ່າງ ຈຸມເບາະກັບຈຸມກຶນ ເພື່ອສິດສະເໝີພາບ ສິດສະເໝີພາບເທົ່າທຽມເຍາະ. ຂໍຂອບໃຈ. ຂໍສຽງຕົບມືໃຫ້ບັນດານາງສາວເຮົາ ຖືວ່າໄດ້ຂຶ້ນມາຕອບຄຳຖາມ ຖືວ່າທາງຄະນະກຳມະການເຮົາໄດ້ກະກຽມໄວ້ ແລະ ຄຳຖາມຕໍ່ໄປນະ ເຊີນນ້ອງນາງສາວ ຈັນທະລາ ໄຊຍະປິງ ຈາກ ມສ ແຂວງ ຂຶ້ນຈົກຄຳຖາມຕໍ່ໄປ. ຄຳຖາມທີໜຶ່ງ ມີວ່າ ຖ້າ ຢາກປົກປັກຮັກສາວັດທະນະທຳ, ຮີດຄອງປະເພນີຂອງຊົນເຜົ່າກຶມມຸເຮົາ ໃຫ້ມີຄວາມຍືນຍົງຕາມທັດສະນະຂອງເຜົ່າ. ສ່ວນຕົວຂອງນ້ອງແລ້ວຄິດວ່າແນວໃດ? ຢ້ຳ, ຖ້າຢາກປົກປັກຮັກສາວັດທະນະທຳ, ຮີດຄອງປະເພນີຂອງຊົນເຜົ່າກຶມມຸເຮົາ ໃຫ້ມີຄວາມຍືນຍົງຕາມທັດສະນະຂອງເຜົ່າ, ໃນສ່ວນຕົວຂອງນ້ອງແລ້ວຄິດວ່າແນວໃດ? ເຂົາເຣຍຽມສຳລັບສິ່ງນັ້ນ. ອີກເທື່ອໜຶ່ງສຳລັບຄຳຖາມ, ຖ້າຢາກປົກປັກຮັກສາວັດທະນະທຳ, ຮີດຄອງປະເພນີຂອງຊົນເຜົ່າກຶມມຸເຮົາໃຫ້ມີຄວາມຍືນຍົງຕາມທັດສະນະຂອງເຜົ່າ, ໃນສ່ວນຕົວຂອງນ້ອງແລ້ວຄິດວ່າແນວໃດ? ຊຶ່ງແຮມຄິດຄື ຢາກເຊີນຊວນໃຫ້ຊາວໂລກທຸກຄົນໄດ້ຮັບຮູ້ເຖິງຮີດຄອງປະເພນີຂອງຊົນເຜົ່າກຶມມຸຂອງແຂວງອຸດົມໄຊ, ຮີດຄອງປະເພນີອັນດີງາມ. ຢາກຈູເຜີຍແຜ່ອົງແມງຮີດ 12 ຂອງ 14 ຂອງເຜົ່າກຶມມຸ ອາມາກ ອາຊຶງເບລຍ ຊຶງດອມ. ຂໍຂອບພະຍາ. ເຈົ້າ, ນັ້ນກໍຄືຄຳຕອບ ແລະ ກໍບັນດານ້ອງນາງສາວທີ່ວ່າໄດ້ຕອບຄຳຖາມ ທີ່ວ່າທາງຄະນະກຳມະການເຮົາໄດ້ກະກຽມໄວ້ໃຫ້ເປັນທີ່ຮຽບຮ້ອຍກັນແລ້ວນະ. ຈັ່ງຊັ້ນ ເພື່ອລໍຖ້າເນາະ ໃນການທີ່ວ່າທາງຄະນະກຳມະການສະຫຼຸບຄະແນນ ແລະ ກະຈະຂຶ້ນມາອີກຄັ້ງໃໝ່ວ່າຜູ້ໃດຈະໄດ້ຄອງຕຳແໜ່ງ ສາວງາມເຜົ່າກຶມມຸປະຈຳປີ 2020 ນະ, ເຊິ່ງວ່າຈະໄດ້ຄັດເລືອກເອົາສາມນ້ອງນາງສາວໃນຮອບນີ້ນະ ເພື່ອວ່າຜູ້ໃດຈະໄດ້ທີໜຶ່ງ, ທີສອງ ແລະ ທີສາມເນາະ. ຈັ່ງຊັ້ນ ບັນດາທ່ານຜູ້ຊົມເຮົາກໍຕ້ອງໄດ້ລໍຖ້າ ໃຈຈົດໃຈຈ່ອ ໃຫ້ສຽງກຳລັງໃຈ. ຂໍສຽງຕົບມືດັງໆ ໃຫ້ກັບນ້ອງນາງສາວເຮົາອີກຄັ້ງໜຶ່ງເນາະ ເພື່ອເປັນກຳລັງແຮງໃຈໃຫ້ກັບສາວງາມຂອງພວກເຮົາ. ສຳລັບໃນຄ່ຳຄືນນີ້ ຖືວ່າເປັນຮອບຕັດສິນໃນການປະກວດນາງສາວງາມເຜົ່າກຶມມຸປະຈຳປີ 2020 ຢູ່ທີ່ແຂວງອຸດົມໄຊ. ເຈົ້າ ແລະ ຢາກກໍມານາງສາວຣັງສິງ ກຸມໂຮອີ ເຊິ່ງເບືອນຕອບຄຳຖາມມາກມາຍຄຳຖາມ, ບາງຄົນກໍຕອບເບືອນເລີະ, ບາງຄົນກໍນ້ອງປະອາຄວາມໝັ້ນໃຈດາລາເດໃນການຕອບຄຳຖາມ, ແຕ່ກໍເພື່ອລະເມີອີນ້ອງຈະອາການຕັດສິນແທນເມບັດ ລາວມາເມີຈະເບືອນເມີນາງສາວຣັງສິງ ປະຈຳໜຶ່ງ 2020 ດາ.